ສະຫວັດດີ ສະບາຍດີພີ່ນ້ອງ, ມື້ນີ້ຊິມາຕອບຄອມເມັນເພິ່ນເນາະ ວ່າຍັງຮັບຄົນງານບໍ່ ຮ້ານທີ່ບ່າວວິນເຮັດເນາະ. ກໍຄືບໍ່ໄດ້ຮັບລະເດີ ເພາະວ່າຮ້ານທີ່ບ່າວວິນເຮັດນັ້ນແມ່ນເຈັ້ງເປັນທີ່ຮຽບຮ້ອຍເນາະພີ່ນ້ອງ. ສາເຫດການເຈັ້ງຂອງເພິ່ນກະບ່າວວິນກໍບໍ່ຮູ້ເນາະ ເພາະວ່າຄລິບທີ່ບ່າວວິນລົງຊຸມື້ນີ້ເປັນຄລິບເກົ່າຕອນທີ່ບ່າວວິນນັ້ນຍັງເຮັດງານເນາະພີ່ນ້ອງ. ກໍຄືຊຸມື້ນີ້ບ່າວວິນກະນອນຢູ່ຫ້ອງເນາະພີ່ນ້ອງ. ເປັນຫຍັງບ່າວວິນຈັ່ງອອກເນາະ ກະມີຫຼາຍຢ່າງເນາະພີ່ນ້ອງ. ກະມີເລື່ອງບັດແດ່ເນາະ ບ່າວວິນນະມີແຕ່ກີ້ ແຕ່ວ່າບ່າວວິນນະ ບັດມັນຄົບ 2 ປີແລ້ວເນາະ ແລະເຂົາເຈົ້າຈ້ຳວັນເວລາໃສ່ຜິດເນາະ. ບາດບ່າວວິນໄປຕໍ່ພັດວ່າບໍ່ໄດ້ເນາະ ເຂົາເຈົ້າວ່າມັນເບິດແລ້ວ ກະເລີຍບໍ່ໄດ້ເຮັດເລີຍເນາະ. ແລ້ວກະອັນທີສອງກະຄື ບ່າວວິນນີ້ອອກມາເອົາລູກເນາະພີ່ນ້ອງ. ຕອນນັ້ນກະໃຫ້ເມຍເຮັດງານເນາະ ບ່າວວິນກະເອົາລູກ ກະປະມານນັ້ນເນາະ. ກະຄືບໍ່ໄດ້ຮັບແລ້ວ ຖ້າຮັບກະບໍ່ຮູ້ວ່າຊິໃຫ້ໄປເຮັດບ່ອນໃດເນາະ.